ະບາຍດີ ສະບາຍດີທຸກຄົນ. ຕອນນີ້ເຮົາຢູ່ຊາຍແດນລາວບາວເນາະ ຫຼືວ່າຊາຍແດນສະຫວັນເນາະ. ມານັ່ງຫຼົບແດດຢູ່ໂກດັງສາງເກັບເຄື່ອງຂ້າງໂຮງຈອດລົດ ພໍດີໄດ້ບັນຍາກາດ ກໍເລີຍເກັບພາບບັນຍາກາດລານຈອດລົດ ເຊິ່ງຈະມີແຕ່ລົດບັນທຸກຫົວຍາວນີ້ນະ ທຸກຄົນສັງເກດເບິ່ງນຳກັນນີ້ ນີ້ຫົວບັນທຸກແບບນີ້ເນາະ ຫົວລາກແບບນີ້ເນາະ ເຊິ່ງອາດຈະເປັນລົດເຄືອຂ່າຍຂະບວນລົດສິນຄ້າຈາກພີ່ນ້ອງ ສສ ຫວຽດນາມເນາະ. ເຫັນບໍ່ ລົດອັນນີ້ສີແດງ ອັນນີ້ ຄັນທີສອງ ທີສາມ ຖັດໄປກໍຈະເປັນສີຂາວເນາະ. ເກັບພາບບັນຍາກາດມາຝາກທຸກຄົນເດີ ໄດ້ເບິ່ງນຳກັນ ສຳລັບຕອນສວຍໆຂອງມື້ນີ້ເນາະ ວັນທີ 22 ບໍ່ທຸກຄົນ ຖ້າຈຳບໍ່ຜິດເນາະ 22 ຫຼື 21 ວະ ປະມານນີ້ແຫຼະ. ເຊິ່ງຈະມີແຕ່ລົດບັນທຸກຈອດເຕັມລານຢູ່ທຸກຄົນ ລໍຖ້າເອກະສານເພື່ອຈະເດີນທາງຕໍ່ເຂົ້າສູ່ຫວຽດນາມ ຫຼືບາງຂະບວນລົດກໍຊິເຂົ້າສູ່ ສປປ ລາວເນາະ ເຮົາກໍບໍ່ຊາບ. ອັນນີ້ບັນຍາຍໄປຕາມສະພາບໜ້າຄວາມເປັນຈິງ ເຮົາບໍ່ຮູ້ນຳເຂົາດອກ ເຂົາຊິໄປໃສເນາະ. ອັນນະ ອ້າຍ ພີ່ນ້ອງເອີຍ ທາງຫຼັງກໍຊິເປັນພູເຂົາ ທາງເຂົາໜ່ວຍນີ້ກໍຊິມີກັງຫັນລົມພີ່ນ້ອງ ກັງຫັນລົມສຳລັບຜະລິດກະແສໄຟຟ້າ ພະລັງງານສະອາດ ເພິ່ນວ່າ. ມັນສະອາດອີ່ຫຼີບໍ່ທຸກຄົນ? ເດ້ ກັງຫັນລົມ ບໍ່ຢາກເຫັນປານໃດເນາະ ມັນໄກເນາະ ຊູມມາສຸດກໍຍັງບໍ່ຢາກຊັດເຈນປານໃດ. ກໍຊິປະມານນີ້ເດີທຸກຄົນເດີ. ເກັບພາບບັນຍາກາດມາທັກທາຍໂດຍຖ່າຍຄລິບກໍແລ້ວກັນເດີ. ລໍຖ້າຂະບວນລົດທີມງານອ້າຍນ້ອງຫວຽດນາມເຮົາ ຍັງບໍ່ເຫັນມາຈັກຄັນ. ແຮງແດດແຮງຮ້ອນ ບໍ່ມີຮອດໝ່ອງຊິຫຼົບແດດທຸກຄົນເອີຍ. ກໍເລີຍມາແອບໆຢູ່ແຖວນີ້ແຫຼະ ອາດຈະເປັນໂກດັງເນາະ ໂກດັງພໍໄດ້ຫຼົບ ແບບຫຼົບລົມຢູ່ນີ້ ມັນຮ້ອນເນາະ ເປັນດ່ານສຸລະກາກອນ ເປັນຫຍັງຂອງຈັກຢ່າງແຫຼະ. ກໍເລີຍມາຈອດລົດແອບໆຢູ່ນີ້ ມັນຮ້ອນຢູ່ກາງ ມື້ກ່ອນນະຈອດຢູ່ພູແດດກໍແດດ ໂອ້ຍ ແຕ່ຊິໄດ້ເວລາອອກ. ສະນັ້ນເຮົາເລີຍມາແອບຢູ່ນີ້ ມື້ນີ້ໄດ້ບັນຍາກາດດີເນາະ ລົມລື່ນເຢັນດີ. ອັນນີ້ແມ່ນລົດພະນັກງານເພິ່ນ.